ປໍເທືອງ ທາງບ້ານເອີ້ນວ່າໝາກຖົ່ວຈູ້ ໜຶ້ງກິນໄດ້ເດີພີ່ນ້ອງ ໜຶ້ງກິນໄດ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນ ຊິພາພໍ່ແມ່ພີ່ນ້ອງ ແລະ ເພື່ອນໆທຸກທ່ານມາເບິ່ງມາຊົມ. ອັນນີ້ກໍບໍ່ແມ່ນຫຍັງດອກພີ່ນ້ອງ ທົ່ງນາ ທົ່ງນາຍາມແລ້ງ ທີ່ວ່າເຫັນຢູ່ຂ້າງໆຍາຍວິໄລນີ້ກະ ອັນນີ້ເພິ່ນເອີ້ນວ່າຫຍັງ ຍາຍວິໄລກໍບໍ່ຮູ້ ແຕ່ວ່າທາງບ້ານຍາຍວິໄລເພິ່ນເອີ້ນວ່າໝາກຖົ່ວຈູບ. ເປັນພືດທີ່ວ່າກິນໄດ້ ປູກນຳໄຮ່ນຳນາ ປູກນຳກາງໄຮ່ກາງສວນ ຍາມຝົນ ຫຼືວ່າຍາມແລ້ງໄດ້. ທາງຈັງຫວັດອຸບົນລາຊະທານີນີ້ເພິ່ນເອີ້ນວ່າກົກຫຍ້າ ຫຼືວ່າກົກປໍເທືອງ ປູກໄວ້ເພື່ອໃຫ້ມັນຮັກສາດິນ ແລ້ວໃຫ້ມັນເປັນຝຸ່ນເນາະ. ມັນ ທີ່ວ່າເພິ່ນປູກສ່ຳນີ້ແລ້ວ ມັນຈະເປັນດອກສ່ຳນີ້ແລ້ວ ເພິ່ນຈະມາໄຖ ໄຖປົກ ຫຼືວ່າໄຖກົບໄວ້ເນາະ ເພື່ອວ່າໃຫ້ມັນເປັນຝຸ່ນ. ອັນນີ້ມັນ ແຕ່ວ່າຢູ່ປະເທດລາວ ຢູ່ທີ່ບ້ານຍາຍວິໄລນີ້ ຈະບໍ່ເອີ້ນວ່າປໍເທືອງເດ້ພີ່ນ້ອງ ເພິ່ນຈະເອີ້ນວ່າໝາກຖົ່ວຈູບເດີ. ຍາຍວິໄລຊິເອົາໃຫ້ເບິ່ງ ມັນຈະເປັນພໍປະມານນີ້ເນາະພີ່ນ້ອງເນາະ ມັນຈະເປັນພໍປະມານນີ້ນີ້ ນີ້ ເພິ່ນຈະແກະກິນໝາກກິນໃນມັນຈັ່ງຊີ້ເນາະພີ່ນ້ອງເນາະ. ນີ້ເດ້ ໃນມັນກໍຈະເປັນພໍປະມານນີ້. ຖ້າວ່າມັນໃຫຍ່ກວ່ານີ້ແລ້ວ ເພິ່ນກໍຈະເອົາໂຕນີ້ນີ້ໄປໜຶ້ງກິນ ຫຼືວ່າໄປກັບດິບ ບາງຄົນກໍກັບດິບໄດ້ ກັບຕຳໝາກຫຸ່ງເອີຍ ກັບແຈ່ວ ກັບຫຍັງ ກັບໄດ້ເບິດພີ່ນ້ອງ. ອັນນີ້ບ້ານຍາຍວິໄລເອີ້ນວ່າໝາກຖົ່ວຈູບ. ເພິ່ນກໍໄຖເນາະ ໄຖແລ້ວ ແລ້ວເພິ່ນກໍຈະເອົາອັນນີ້ນີ້ ເອົາກົກປໍເທືອງນີ້ມາຫວ່ານໃສ່ຈັ່ງຊີ້ນະພີ່ນ້ອງ. ມັນກະດອກສ່ຳນີ້ແລ້ວ ເພິ່ນກະຈະກຽມໄຖກົບອີກຕື່ມ ໄຖປົກອີກຕື່ມ ເພື່ອວ່າໃຫ້ມັນເນົ່າເຟະຢູ່ໃນດິນ ແລ້ວເວລາປູກເຂົ້ານາ ຫຼືວ່າເຮັດປູກພືດ ລະດູຝົນມັນຈະງາມພີ່ນ້ອງ. ຢູ່ທາງຈັງຫວັດອຸບົນເພິ່ນເອີ້ນວ່າກົກປໍເທືອງ ແຕ່ວ່າທາງບ້ານຂ້ອຍເອີ້ນວ່າໝາກຖົ່ວຈູບ. ໜຶ້ງກິນໄດ້ເດີພີ່ນ້ອງ ໜຶ້ງກິນໄດ້. ນີ້ເດ້ ກໍຊິເປັນພໍປະມານນີ້. ເອົາມາຮອດນີ້ ຍາຍວິໄລມ່ວນພາພໍ່ແມ່ພີ່ນ້ອງ ແລະ ເພື່ອນໆ ທ່ຽວຊົມເບິ່ງວິທີເພິ່ນປູກກົກປໍເທືອງ ຫຼືວ່າກົກໝາກຖົ່ວຈູບ. ມາຮອດນີ້ກະຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຖ້າວ່າພໍ່ແມ່ພີ່ນ້ອງເຫັນວ່າຄລິບນີ້ເປັນປະໂຫຍດ ແລະກະມີສາລະໜ້າຮູ້ແກ່ເພື່ອນໆທຸກໆທ່ານ ກະຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ຍາຍວິໄລມັກມ່ວນນີ້ສູ້ໆ ແລ້ວກໍເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງທຸກໆທ່ານໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.